ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ ໃຫ້ແກ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກສາທາລະນະສຸກແຂວງ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມຂອງຕົນ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ດຣ. ສອນໄຊ ປັນຍານຸວົງ ເລຂາຄະນະພັກຮາກຖານພະແນກສາທາລະນະສຸກແຂວງ, ມີສະຫາຍເລຂາໜ່ວຍພັກ, ສະມາຊິກພັກທີ່ຂຶ້ນກັບຄະນະພັກຮາກຖານພະແນກສາທາລະນະສຸກແຂວງເຂົ້າຮ່ວມ. ໃນພິທີ ສະຫາຍ ດຣ. ນາງ ດວງຕາ ເຫຼືອງມີໄລ ຮອງເລຂາຄະນະພັກຮາກຖານພະແນກສາທາລະນະສຸກແຂວງ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ ປະຈຳປີ 2025. ຄະນະພັກຮາກຖານພະແນກສາທາລະນະສຸກແຂວງ ແມ່ນຮາກຖານໜຶ່ງ ໄດ້ມີການເຄື່ອນໄຫວຕາມພາລະບົດບາດ ຮັບໃຊ້ໜ້າທີ່ການເມືອງຂອງພັກໃນຂອບເຂດຄວາມຮັບຜິດຊອບຂອງຕົນ. ປັດຈຸບັນມີສາມໜ່ວຍພັກທີ່ຂຶ້ນກັບ ມີສະມາຊິກພັກທັງໝົດ 92 ສະຫາຍ, ຍິງ 55 ສະຫາຍ, ເປັນເສນາທິການໃຫ້ແກ່ຄະນະບໍລິຫານງານພັກແຂວງ, ນຳພາສະມາຊິກພັກ, ພະນັກງານໃນຂອບເຂດຄວາມຮັບຜິດຊອບຂອງຕົນ ປະຕິບັດຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ວຽກງານສາທາລະນະສຸກ. ເພີ່ມທະວີເປັນເຈົ້າການຄົ້ນຄວ້າ, ເຊື່ອມຊຶມ, ກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງຂອງຂັ້ນເທິງ ເປັນປັດໄຈຫຼັກໃນການສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນ ເປັນບັນຫາສຳຄັນ. ສັງລວມແລ້ວໃນແຕ່ລະດ້ານຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນວິທີນຳພາ ແລະ ດ້ານນຳພາປະຕິບັດໜ້າທີ່ການເມືອງ. ລວມແລ້ວຕາມຫ້າເນື້ອໃນ ແຕ່ລະດ້ານໄດ້ 9 ຄະແນນ, ຈັດປະເພດໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ. ໃຫ້ກຽດກ່າວມອບໃບຢັ້ງຢືນໃຫ້ແກ່ສອງໜ່ວຍພັກ ໂດຍແມ່ນສະຫາຍ ດຣ. ສອນໄຊ ປັນຍານຸວົງ ເລຂາຄະນະພັກຮາກຖານພະແນກສາທາລະນະສຸກແຂວງ ຮັບໂດຍຕາງໜ້າທັງສອງໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກສາທາລະນະສຸກແຂວງ. ພ້ອມກັນນີ້ ໃນພິທີຍັງໄດ້ມອບບັດສະມາຊິກພັກສົມບູນໃຫ້ແກ່ສະມາຊິກພັກສາມສະຫາຍຂອງໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກສາທາລະນະສຸກແຂວງ. ພ້ອມນີ້ໃນພິທີຕາງໜ້າແຕ່ລະໜ່ວຍພັກຍັງໄດ້ຈັບມືແຂ່ງຂັນໃນຕໍ່ໜ້າ. ໃນຕອນທ້າຍໄດ້ຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຈາກຄະນະພັກຮາກຖານພະແນກສາທາລະນະສຸກນຳອີກ.